ທຸກບັດມາທຸກຊ່ຳເຖົ້າບັດເນາະ. ໂອ້ ພະຍາດບັດເຂົ້າມາຫຼາຍ ພະຍາດບັດເຂົ້າມາຫຼາຍ ຢູ່ກິນ ຢູ່ນັ້ນກໍແພ້ທ້ອງ ຄັນບໍ່ໄດ້ກິນນີ້ຊິຕາຍແລ້ວ ເຂົາຈັກ ກາເຟຕົວນີ້ກໍເຂົາວ່າຕັກຊົງໄຂມັນ. ຊອງໃດກາເຟນະ ກໍດີແຫຼະ. ສົບເທົ່າໃດ? ຄັນຂ້ອຍຊື້ ເຂົາຊື້ຕໍ່ ອັນເຂົາໄປຊື້ເອົາ ເຂົາມາຂາຍຕໍ່ 130,000 ພຸ້ນນະ. ໂອ້ 130,000. ເຂົາມາຂາຍຕໍ່ເນາະ. ຢູ່ໜອງແລ. ຄັນຢູ່ເຊໂນຊິປະມານ ຢູ່ໜອງແລບໍ່ໄດ້ໄປເລີຍ ບໍ່ໄດ້ໄປ ຄັນເຂົາ ແສນ ຫຼືວ່າ ຊິແມ່ນວ່າ 110,000 ພີ່ນ້ອງ 110,000 ຫຼື 120,000 ຫຼືວ່າ 100,000 ກໍບໍ່ຈັກ. ຊ່ອຍທຳບຸນນຳຜູ້ເຖົ້າເດີ ຊື້ກາຟົງກາເຟ. ເຈ້ມາກໍໃສ່ ກາເຟນີ້ມັນລາຄາເທົ່າໃດຢູ່ໄທ? ບໍ່ມີນະ ຢູ່ໄທນີ້ເປັນກາເຟລາວເດ້. ແມ່ນຊະບໍ່? ກາເຟລາວ. ເອົາກາເຟລາວ ກາເຟລາວໄດ້ດິບ ດິບຄອຟຟີ ດິບກາເຟ. ຊິດິບຄອຟຟີເດ້ ດິບກາເຟ ແມ່ນບໍ່? ດິບກາເຟ ຫຼືດິບຄອຟຟີ? ບໍ່ບ່າວຄຳໄພ ມັນມີໂສມມີຫຍັງພ້ອມເນາະ. ມີບໍ່ໂສມຢູ່ປະເທດລາວກະ? ມີຫັ້ນແຫຼະ ນີ້ນະ ພໍ່ໃຫຍ່ໂສມນີ້ນະ ດິບ ໂສມນະຢູ່ຈີນພຸ້ນ ດິບ ເຮັດດິນຈື່ນີ້ມີຢູ່ເນາະ. ຄອຟຟີເປັນພາສາອັງກິດເນາະ ມັນກໍຊິວ່າກາເຟຫັ້ນແຫຼະ ຖ້າເວົ້າພາສາລາວ. ບໍລິສັດໃດເຮັດ? ອັນນີ້ບໍ່ຮູ້ວ່າ ມີແຕ່ພາສາລາວ ມັນມີ 10 ຊອງ ພີ່ນ້ອງເອີຍ. ຂ້ອຍບັດຂ້ອຍອ່ານທາງເທິງ ຂ້ອຍບັດອ່ານທາງລຸ່ມເບາະ. ມັນມີໂສມອັນນີ້ນະ ຂ້ອຍບັດອ່ານດິບຄອຟຟີຢູ່ເທິງ ຜູ້ເຈົ້າບັດວ່າດິບຄອຟຟີຢູ່ລຸ່ມ. ເຮັດດິບຈົງດິບຈື່ ແມ່ນບໍ່ ບ່າວລາວ? ກິນແບບນີ້ມາຈັກປີແລ້ວພໍ່ໃຫຍ່? ກິນນີ້ ມັນຫາກໍອອກຫັ້ນນະ. ໂອ້ ແຕ່ວ່າເຈົ້າກິນໂຕນີ້ແລ້ວມັນຖືກເນາະ. ເອີ ຖືກກັບພະຍາດເນາະ. ຖືກກໍ ເອີ ຖືກກັບໂຕພະຍາດ ໂຕຕັ້ງຊົງ ໂຕຄວາມດັນກໍຍັງບໍ່ມີແລ້ວ. ໂອ້ ກິນນີ້ແລ້ວບໍ່ມີເລີຍ ຄວາມດັນຕັ້ງສອກ. ພະຍາດແຕ່ຂ້ອຍເປັນນັ້ນ ຂ້ອຍວ່າຕາຍແຕ່ຢູ່ນາ ຍັງຄືເກົ່າຢູ່ ເມື່ອຍແລ້ວ. ກິນຖືກກໍຖືກໄດ້ ອັນນີ້ນະ ເຊົາແລ້ວໄດ້ໂລກ. ຫອມ ຫອມແຊບກັນວ່າເນາະ ກາເຟນີ້ເນາະ. ເອີ ບໍ່ມີນ້ຳຕານ ບໍ່ມີນ້ຳຕານເດ້ ກາເຟ ຫວານ. ໂອ້ ຫອມ ແຊບ. ຫາກະປີໜຶ່ງ ບໍ່ໄດ້ເບິ່ງ. ບ່ອນຜະລິດເພິ່ນນີ້ຢູ່ລຳລູກກາ ປະເທດໄທພຸ້ນໃດນີ້ ປະທຸມທານີພຸ້ນໃດ. ຢູ່ໄທພຸ້ນບໍ່? ບ່ອນຜະລິດນີ້ ມີແຕ່ໂຕລາວເດ້ ສາວບ່າວຄຳໄພ. ແຕ່ບໍລິສັດນຳເຂົ້າ ນຳເຂົ້າເດ້ ຜະລິດໂດຍບໍລິສັດ ນຳເຂົ້າ ລີເວີຣີ ຂອງລາວນີ້ແຫຼະ. ໃຫ້ໄທຜະລິດ ແມ່ນບໍ່? ເອີ ກາເຟ ກາເຟລາວ ແຕ່ເປັນ ກາເຟລາວ ແຕ່ວ່າກໍໃຫ້ໄທຜະລິດໃຫ້. ແມ່ນ ຜູ້ຈັດແທນຈຳໜ່າຍ ບັດຂ້ອຍບັດອ່ານພາສາປາກິດບໍ່ຄ່ອຍເປັນບັດນີ້ຮະ ໄທລາວນີ້ເດ້. ມຶນຊ່ຳເວົ້າກັບອັນນັ້ນໄດ້ຂ້ອຍນະ ຄັນເຫັນພາສາປາກິດຍູບໂລດ. ເວົ້າຈ້ອຍກໍໄດ້. ບໍ່ຈ້ອຍເປັນບໍ່? ຂ້ອຍວ່າເປັນແຕ່ອັນ ກິນແລ້ວສຸຂະພາບດີເນາະພໍ່ເຖົ້າເນາະ. ເອີ ກໍວ່າທີ່ນີ້ກໍຄືນັ້ນແຫຼະ ໄຄແນ່ເນາະ. ເອີ ພໍທະເລົາແລ້ວກໍໄດ້ ຫັ້ນຜູ້ດີອີ່ຫຼີກໍມີ. ມີອີ່ຫຼີບໍ່? ກິນມື້ໜຶ່ງນີ້ຈັກຊອງ? ມັນພະຍາດ 10 ບໍ່ນະ ກິນມື້ໜຶ່ງເທົ່າໃດ? ມື້ລະຊອງບໍ່ ຫຼືວ່າສອງສາມມື້ກິນຊອງໜຶ່ງ? ເຂົາໃຫ້ກິນຕອນເຊົ້າຕອນແລງ ຕອນເຊົ້າຕອນແລງ. ກິນນີ້ກໍ ກ່ອນຊິກິນນີ້ກໍກິນນ້ຳກ່ອນຈອກໜຶ່ງ ບໍ່ໄດ້ຈອກກໍມັນເຄິ່ງ ແລ້ວກໍພັກຜ່ອນລະຫວ່າງ ເຂົາກໍໃຫ້ພັກໄດ້ 10 ນາທີພຸ້ນແຫຼະ ຄັນເຮົາບໍ່ຢາກພັກໄດ້ກໍບໍ່ໃຫ້ຂາດ ທັງ 5 ນາທີຈັ່ງຊົງມັນກິນບາດນີ້ ກິນແລ້ວ ຄັນກິນນ້ຳລອງກ່ອນ. ເອີ ຄັນພະຍາດອັນນ່າ ພະຍາດທົ່ວໄປຫັ້ນ ໃຫ້ກິນກ່ອນເຂົ້າກໍໄດ້ ຄັນວ່າພະຍາດອັນ ໂອ້ ກາເຟນີ້ນະ ແລ້ວແຕ່ພະຍາດເນາະ. ເອີ ຄັນວ່າຕັ້ງຊົງເບົາຫວານຫຍັງລະ ໃຫ້ກິນມັນກ່ອນ ບໍ່ຟ້າວກິນເຂົ້າ ກິນມັນກ່ອນ ຕື່ນມາແລ້ວກິນມັນກ່ອນ. ຕັ້ງຊົງ ຕັ້ງຊົງ ກິນກາເຟກ່ອນ. ບໍ່ ກິນ ກິນເຂົ້ານຳຫຼັງເນາະ. ກິນເຂົ້ານຳຫຼັງ ຫວ່າງ 30 ນາທີຈັ່ງກິນເຂົ້າ. ກິນວ່າ 5 ນາທີ ໂອ້ຍ ກິນເຂົ້າບໍ່ເຮັດແນວນີ້. ໂອ້ ມັນກິນ ເມືອທະລະໂຄງໃນຕອນງິ້ວ. ເຮົາກໍຟັງອັນເຂົາຜູ້ຈຳໜ່າຍຜູ້ນັ້ນແຫຼະ ແຕ່ໃນບ້ານ ເຂົາບອກເດ້. ທະລະໂຄງເຮືອນໃນບ້ານເນາະ. ເຮືອນໃນບ້ານເນາະ. ບໍ່ມີລົດຕິດນະ ວຶນໆນະ. ເຮືອນພໍ່ບ້ານບໍ່ພໍ່ເຖົ້າ? ໂອ້ ໃກ້ເຮືອນເຈົ້າເນາະ. ຄັນເພິ່ນມາຖາມກໍບອກເພິ່ນເດີພໍ່ເຖົ້າເດີ ຫຼານ ເພິ່ນມາສຳພາດ ເພິ່ນມາຊ່ວຍເຫຼືອເດີ. ຄັນເພິ່ນມາຖາມເດ້ ເທື່ອເຫັນຄົນມາຫຍັງແຕ່ລະມື້ຫັ້ນນະ. ເພິ່ນໃຫ້ກິນນີ້ເຊົ້າ ເຊົ້າຊອງ. ກິນ ເມຍໄປຄົວຫອຍຄົວຫຍັງ ຫອຍກໍຄັນໄດ້ໝົດ ເມື່ອຍໄປ ຫຼັບແຕ່ບ່ອນເກົ່າ ໄດ້ດອກໜ້ອຍໜຶ່ງ ຄືເຫັນນີ້ແຫຼະ. ຄັນໄດ້ຫຼາຍໃນມື້ລະກະຕາເສຍກໍຈຸບຢູ່ດອກ. ເປີດໃຫ້ນີ້ ກະຕາສີໃຫຍ່ເດ້ ໃນ ໂອ້ຍ ຈຸບ. ສຽງອັນນີ້ ຄັນລາວໄປ ອັນວ່າຂົວຫອຍກໍໄປກັບອັນນ້ອງອ້ວນນີ້ແຫຼະບໍ່ ທາງແມ່ເພິ່ນນະ? ໄປກັບລູກເພິ່ນແຫຼະ. ໂອ້ ເພື່ອຊິໄດ້ອັນຫອຍມາຂາຍ ຊື້ກາເຟ ດຣິບກາເຟໃຫ້ອັນພໍ່ຕູ້ນີ້. ຄັນມື້ໃດໝານກໍໄຄແນ່ເນາະ. ມື້ໃດບໍ່ໄດ້ ເສຍມື້ ມື້ໃດບໍ່ໝານບັດ ເອງສະພາບໄປ ບໍ່ໄດ້ຊ້ຳ. ຮູ້ຈັກແຕ່ວ່າຫອຍມີໄປ ຄືຊິລົງໃຈ ລົງ ມັນມີແຕ່ປ່າອ້ອຍ ປ່າອ້ອຍ ມັນມີແຕ່ປ່າອ້ອຍເນາະ ດຽວນີ້ເນາະ. ເພາະວ່າເຂົາມີບໍລິສັດອ້ອຍຢູ່ນີ້ເນາະພໍ່ເຖົ້າ. ຂອງບໍລິສັດບ່ອນເຂົາຕົ້ມ ບ້ານນີ້ ບ້ານບຸນໂລກ. ພໍ່ເຖົ້າລາວມີລູກຫຼາຍຄົນໃດ ແຕ່ວ່າມີສອງຄົນທີ່ວ່າບໍ່ປານໃດຫັ້ນນະ ເຮັດໃຫ້ພໍ່ແມ່ເສຍໃຈ ມີສອງຄົນເນາະພໍ່ເຖົ້າ. ມີລູກສາວລູກຊາຍເນາະ. ລູກຊາຍ. ລູກຊາຍຢູ່ໃສຊະພໍ່ເຖົ້າຕອນນີ້ນະ? ຈັກຢູ່ໃສບໍ່ຈັກ. ໄປໃສ? ອັນສຸດຂ້ອຍເປັນ ຂ້ອຍກໍລຸ້ນໜ້ອຍ ເດືອນໜຶ່ງສອງເທື່ອເອົາໄດ້ ຊ່ຳບໍ່ຊອມໃຈພຸ້ນໃດ. ຂ້ອຍບໍ່ໃຫ້ໂທ ເຂົາລັກໂທວ່າ ຜູ້ຢູ່ທາງແຂກພຸ້ນ. ໂອ້ ເຈົ້າເຄີຍປ່ວຍເກືອບອັນນັ້ນເທື່ອໜຶ່ງແລ້ວເນາະ. ໃຊ່ ອັນ ເຈົ້ານະ ອັນຢາກຕາຍນີ້ບໍ່? ເຈົ້າ ວ່າໂທ້ ຢູ່ໃນຫ້ອງນ້ຳນີ້ກໍສອງເທື່ອ. ກໍຕັ້ງຊົງນີ້ເດ້ ຕັ້ງຊົງຂຶ້ນ ມັນຂຶ້ນອີ່ຫຼີນີ້ ຂຶ້ນຈົນມີແຕ່ຊຸນໆນີ້. ຈົນເຂົາວ່າຄົນຕາຍແລ້ວ ເຂົາວ່າ ມັນຫັນຫຍັງ ແພດເຂົ້າມາ ມັນຖາມເຂົາ ແລ້ວຄົນໄປເອງ ເຈັບຄໍແລ້ວ ຂີ່ລົດຍັງໄປ ຜູ້ດຽວວ່າຕາຍແລ້ວ ໂຍ ບໍ່ຕາຍແລ້ວ ມັນບໍ່ຢາກຕາຍ ເປັນອີກນີ້ກໍຈົນຂ້ອຍຂໍກິນເຫຼົ້າ ຈັ່ງວ່າ ຈົນຊິຕາຍ ຄຸກເຫຼົ້າ ຂໍກິນເຫຼົ້າ ເຈົ້າເຄີຍກິນເຫຼົ້າເນາະ? ໂທ້ ເຈົ້າມັກບໍ່? ມັກຢູ່ແຫຼະ. ເມຍເຂົາກໍ ມື້ໃດມື້ຕາຍແລ້ວ ແນວໃດກໍຊິຕາຍແລ້ວ ຊິກິນເຫຼົ້າຊະ ກິນເຫຼົ້າ ດີຍ້ອນເຫຼົ້າ ຫັ້ນເດ. ມາ ຄົນບ້ານຂ້ອຍເດ້ ເຂົາເວົ້າວ່າໄປກວດແລ້ວເປັນຕັບ ເປັນຕັບ ຖືດເຫຼົ້າເຂົ້າໄປ ແຮງຄືນຊ້ຳ ຍ່າງໂຍ້ຍໆ ບາດ ອັນນີ້ກໍວ່າຕ້ອງສົ່ງມາຫາໝູລຽບກວດ ບອກ ໂອ້ ເຫັນແລ້ວ ບັດນີ້ກວດ ເຫັນນັ້ນຍັງຂຶ້ນຢູ່ ຍັງຢູ່ 280 ຄັນແດ່ຍັງວ່າເຫັນຊື່ມັນ ກິນເທົ່ານັ້ນ ບັດນີ້ກິນເຫຼົ້າ ມີແຕ່ໃຫ້ເມຍໄປຊື້ເຫຼົ້າມາໃສ່ຕຸກນ້ຳນີ້ ໄມ້ບອກມັນ ໂອ້ ອັນນີ້ກໍ ວານນີ້ກໍທີ່ໄຂ້ ອັນ ສີ່ມື້ ມັນຊິມື້ ຄວ້າແຕ່ເຫຼົ້າຢ່າງໜ້ອຍໜຶ່ງ ຍັງຊ່ຳຢູ່ ອົດຢູ່ເປັນເດືອນສອງເດືອນບໍ່ໄດ້ກິນ ບາດວ່າເມຍເອົາເຫຼົ້າມາກ່ອນ. ວັດຢູ່ທາງໃດເດີ ປະຕູວັດ? ຫຶ? ວັດ ໂອ້ ຢູ່ໃນພຸ້ນບໍ່? ໂອ້ ຫຼັງເຫັນດອກທາງ. ອໍ ມີບ້ານໃດຢູ່ໃນພຸ້ນ? ບ້ານອັນດຽວນີ້ແຫຼະ ບ້ານທ່າທາງ ຂອງວັດ. ອໍ ແຕ່ວ່າມັນ ບາງນີ້ມັນຊິເປັນທົ່ງນານຳເນາະ. ທົ່ງນານຳ ຂອງແຕ່ກີ້ ເວົ້າງ່າຍໆວ່າແຕ່ກີ້ຢູ່ໃນພຸ້ນບ້ານ. ບໍ່ແຫຼະ ເອົາວັດໄປ ພີ້ ໂຍມກໍໂດດສາຍທາງນັ້ນແຫຼະ. ອໍ ຢູ່ຮິມທາງພຸ້ນ. ຄືບ່ອນໜ້າພໍ່ຢູ່ຫອກ ບ້ານຫຍັງອັນນີ້ນະ? ມັນນີ້ບ້ານເຮົາ ບ້ານໄຊສົມບູນ. ໄຊສົມບູນ. ທາງແວງນາທົມ. ແຕ່ວ່າທາງແວງນາທົມເນາະ. ອັນເຮົາເຂົ້າຕົວນີ້ແລ້ວກໍພຸ້ນ ຄົງນາທົມບໍ່ໄດ້ທາງ. ບ້ານນາທົມນີ້ມັນ 26 ກິໂລພຸ້ນເນາະ. ເພື່ອຮອດນະ ມັນບໍ່ໄດ້ໃກ້ເດ້ ທາງແວງນາທົມ. ເພິ່ນຍັງວ່າໃຊ້ບ້ານໄຊສົມບູນ. ເຮາະໄຊສົມບູນກໍເຮາະ ບໍ່ເຮາະທາງແວງນາທົມເຮາະ. ກ້ອງໄວ້ຕົວນີ້ ກ້ອງຕົວເອງບໍ່? ອໍ ໂອ້ ໄປນັ່ງຄັກຫຼາຍ. ໂອ້ຍ ມື້ນີ້ນັ້ນກິນເຂົ້າກິນນ້ຳແລ້ວເນາະ? ໂອ້ ບໍ່ຢາກ ກິນເຂົ້າບໍ່ຄ່ອຍແຊບບໍ່ຄູ່ມື້ນີ້? ກິນບໍ່ແຊບ. ອໍ ບໍ່ຄິດຈັງ ກິນໄດ້ຢູ່ບໍ່ ລາບຊີ້ນລາບຫຍັງ? ກິນບໍ່ໄດ້ບໍ່? ກິນຊີ້ນບໍ່ໄດ້ບໍ່ພໍ່ຕູ້? ໄດ້ຫັ້ນ ນີ້ໝົກຂາວ ກິນໄດ້ແຕ່ສຸກບໍ່? ອັນກິນໄດ້ແຕ່ ຂໍກິນໄດ້ນີ້ ກິນປາ ກິນໄດ້ແຕ່ປາ ປານິນປາຫຍັງນີ້ບໍ່? ເອີ ປານິນປາຫຍັງ. ອໍ ຊີ້ນງົວຊີ້ນຄວາຍນີ້ກິນບໍ່ໄດ້? ໄດ້ກິນຫາ ບໍ່ຢາກກິນ. ໂດຍ ຄິດວ່າຊິອັນເອົາລາບຊີ້ນມາສູ່ກິນ ເຮັດສູ່ກິນຢູ່ຈັກມື້ບໍ່ໄດ້ເນາະ ຕ້ອງຊື້ປາເນາະ. ໂອ້ ຕ້ອງຊື້ປານິນປາຫຍັງມາເນາະ. ຂອງເຂົາຂາວເຂົາຫຍັງໃນແພດໝໍກໍເລື່ອງເບົາຫວານຫຍັງຢາກປານໃດ.